ນີ້ຈະເດີນທາງເຂົ້າສູ່ອຳເພີເທີງ ປະເທດໄທເນາະ ເພື່ອໄປເບິ່ງການເຮັດກະເສດພໍພຽງຂອງເຂົາເຈົ້າທາງນັ້ນວ່າເປັນແນວໃດເນາະ. ກ່ອນອື່ນໝົດ ເຮົາກໍໄດ້ມາແຈ້ງເອກະສານເນາະ ເພື່ອເຂົ້າໄປສູ່ປະເທດໄທ. ຫຼັງຈາກແຈ້ງເອກະສານແລ້ວ ທາງລຸງສັກເພິ່ນກໍໄດ້ຮັບເຮົາເພື່ອເຂົ້າໄປເບິ່ງການກະເສດຢູ່ເຂດພື້ນທີ່ຂອງ ແລະ ນີ້ແມ່ນເສັ້ນທາງໄປສູ່ເຂດກະເສດຂອງລຸງສັກ. ໂອ້ ຍອມຮັບວ່າທາງລັດຖະບານເພິ່ນໄດ້ສະໜັບສະໜູນ ເຂົ້າໃນເມືອງເດ້ນີ້ ສ່ວນຫຼາຍເນາະ ເພາະວ່າທາງ ສັງເກດເບິ່ງທາງ ເຂົ້າສວນລຳໄຍ ແຕ່ປາກທາງລົດໃຫຍ່ເນາະ ຈົນໄປຮອດນາເພິ່ນແມ່ນຄືວ່າປູຢາງ ຈ້ຳນາເລີຍ ຈ້ຳເຂດພື້ນທີ່ປະຊາຊົນເຮັດກະເສດເລີຍ. ຄືວ່າສົ່ງເສີມ ໄປນາໄດ້ດີ. ມາແລກປ່ຽນບົດຮຽນເບິ່ງເຮັດກະເສດຢູ່ອຳເພີເທີງ. ໂອ້ ແຕ່ວ່າເພິ່ນເຮັດຄັກຫຼາຍພີ້ນະ. ບ້ານເຂົານີ້ບໍ່ໃຊ້ແລ້ວໄຟຟ້ານີ້ ແພງ ໃຊ້ໂຊລາເຊວເລີຍນີ້. ລາຄາບໍ່ໄດ້ແພງຫຼາຍ ແຜ່ນ 1,000 ປາຍບາດ. ນີ້ກະເສດພໍພຽງ ເພິ່ນໄດ້ລ້ຽງງົວ. ງົວເພິ່ນໂຕບັກໃຫຍ່ເດ້ນີ້ ບໍ່ຄືງົວບ້ານເຮົາເດ້. ພຸ້ນ ໂຕບັກໃຫຍ່ເດ້ ເພິ່ນລ້ຽງໃສ່ຄອກນີ້ເດ້. ບັດເຟືອງເຂົ້າກໍ ເພິ່ນກໍມາອັດ ອັດເປັນແທ່ງ ເປັນແທ່ງຈັ່ງຊີ້ເອົາໄວ້ ງົວກິນ ງົວຂີ້ ແລ້ວກໍເອົາຂີ້ງົວໄປໃສ່ນາເລີຍ ເພິ່ນເຮັດນະ. ໂອ້ ລຸງສັກເພິ່ນເຮັດກະເສດພໍພຽງນີ້ ມີທັງນາ ລ້ຽງງົວ ນ້ອງປາບ່ອນດຽວເລີຍ. ມື້ໜຶ່ງໄດ້ມາເອົາໄປໃຫ້ຈັກເທື່ອນີ້ ງານ? ເຮົາມີເວລາ ບາງທີເຮົາມີເວລາ ຢູ່ບ້ານກໍຕັດ ໄປລະນີ້ ງານ ໄປໃຫ້ງົວເພິ່ນ.